ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວຍອດກໍຢູ່ທີ່ສວນສາທາລະນະເນາະ ຢູ່ໃນໝູ່ບ້ານສວນສຸຂະພາບພີ່ນ້ອງ. ເຊິ່ງວ່າມື້ນີ້ບ່າວຍອດຈະມາພູດເຖິງເນາະ ເລື່ອງລາວຄອມເມັນນີ້ພີ່ນ້ອງເນາະ ຄອມເມັນທີ່ເຂົ້າມາແຊະບ່າວຍອດນະ ທີ່ເຂົ້າມາແຊະບ່າວຍອດ ເພາະວ່າມື້ນັ້ນບ່າວຍອດກໍໄດ້ມີໂອກາດເນາະ ໄປຖ່າຍວິດີໂອເນາະ ຫຼືວ່າໄປຖ່າຍຄອນເທັນຢູ່ທີ່ສະໜາມບິນດອນເມືອງເນາະ ເຊິ່ງວ່ານັ່ງລົດໄຟຟ້າໄປ ກໍໄດ້ແບບວ່າມັນຕື່ນເຕັ້ນນະພີ່ນ້ອງເນາະ ແບບວ່າມັນເກັບອາການບໍ່ຢູ່ ກໍເລີຍແບບວ່າອາດຈະມີແບບວ່າຕື່ນເຕັ້ນ ແລ້ວກະມີຄົນມາແຊະເນາະ ວ່າບ້ານນອກພີ່ນ້ອງເນາະ ຄອມເມັນນີ້. ເຊິ່ງວ່າບ່າວໂບ້ກໍໄດ້ເວົ້າວ່າ ເຂົາຊິບໍ່ມາວ່າເຈົ້າບ້ານນອກບໍ່ເນາະ. ກໍແນ່ນອນ ບ່າວຍອດກໍບໍ່ໄດ້ແບບວ່າປະຕິເສດນະ ມັນຕ້ອງມີ ແຕ່ວ່າບໍ່ແມ່ນຄົນໄທເດ້ພີ່ນ້ອງເນາະ. ຄົນໄທນີ້ເພິ່ນຈະບໍ່ໄດ້ວ່າບ່າວຍອດເນາະ ບໍ່ໄດ້ວ່າບ່າວຍອດວ່າເປັນຄົນບ້ານນອກ ແຕ່ສ່ວນຫຼາຍກໍຈະເປັນຄົນລາວຄືກັນ. ນີ້ກໍເປັນຄອມເມັນຂອງຄົນລາວເນາະ ທີ່ເຂົ້າມາຄອມເມັນພີ່ນ້ອງ ວ່າບ່າວຍອດນີ້ບ້ານນອກເນາະ. ແນ່ນອນວ່າບ່າວຍອດກໍບໍ່ໄດ້ເສຍໃຈນະ ບໍ່ໄດ້ເສຍໃຈ ແຄ່ພຽງແຄ່ວ່າບ່າວຍອດກໍໃນນາມຄົນທີ່ແບບວ່າເກີດໃນຄອບຄົວຍາກຈົນ ແລ້ວກໍຄົນບ້ານນອກເນາະ ເຊິ່ງຄົນລາວເນາະ ທີ່ແບບວ່າໄດ້ມີໂອກາດໄດ້ໄປນັ່ງລົດໄຟເນາະ ແລ້ວກໍໄດ້ເຫັນເຄື່ອງບິນເນາະ ເປັນຄັ້ງແລກໃນຊີວິດເນາະ ມັນກໍເລີຍແບບວ່າເຮັດໃຫ້ບ່າວຍອດນັ້ນຕື່ນເຕັ້ນເນາະ. ເຖິງແມ້ວ່າຄວາມຕື່ນເຕັ້ນຂອງບ່າວຍອດເນາະ ມັນອາດຈະເປັນການທີ່ແບບວ່າຄົນມາເຫັນແລ້ວມອງວ່າບ້ານນອກເນາະ ຖືວ່າຈະມາບູລີບ່າວຍອດນະ ແຕ່ວ່າບ່າວຍອດກໍບໍ່ໄດ້ສົນໃຈນະພີ່ນ້ອງເນາະ. ແຕ່ວ່າເປັນພຽງແບບວ່າສ່ວນໜຶ່ງທີ່ບ່າວຍອດຢາກຂອບຄຸນເນາະ ຂອບຄຸນປະເທດໄທທີ່ໃຫ້ໂອກາດເນາະ ໃຫ້ຄົນບ້ານນອກຄົນໜຶ່ງນະ ໄດ້ມີໂອກາດໄປຖ່າຍວິດີໂອເນາະ ໃນສະຖານທີ່ທີ່ບໍ່ເຄີຍໄປເນາະ ຫຼືວ່າບ່າວຍອດກະເປັນແຮງງານເນາະ ຖືວ່າຈະເປັນຄົນບ້ານນອກທີ່ຄົນລາວເນາະ ບາງກຸ່ມທີ່ຈະດູຖູກວ່າເປັນຄົນບ້ານນອກເນາະ ຫຼືວ່າຂີ້ຂ້າໄທ ແມ່ນຫຍັງກໍແລ້ວແຕ່ ບ່າວຍອດກະບໍ່ໄດ້ເຄີຍມອງຕົວເອງວ່າຈະມາເປັນຂີ້ຂ້າໄທແນ່ ເພາະວ່າບ່າວຍອດຊຸມື້ນີ້ເນາະ ກະທຳງານເນາະ ບ່າວຍອດມາວ່າທຳງານຂາຍແລງເນາະ ບ່າວຍອດຢູ່ບ້ານບ່າວຍອດກະຂາຍແລງຢູ່ແລ້ວ ແຕ່ການທີ່ເຮົາໄປຖ່າຍຄອນເທັນເນາະ ກະເປັນລາຍໄດ້ເສີມເນາະ ລາຍໄດ້ຫຼັກຄືການທຳງານເນາະ ຖ້າຫາກວ່າບໍ່ທຳງານກະບໍ່ພໍຢູ່ພໍກິນເນາະ ພີ່ນ້ອງເນາະ. ຖ້າຫາກວ່າຈະໄປຖ່າຍຄອນເທັນຢ່າງດຽວເນາະ ແນ່ນອນວ່າເຖິງຄວາມຄິດບາງຄົນວ່າບ້ານນອກເນາະ ກະບໍ່ເປັນຫຍັງເນາະ ບໍ່ເປັນຫຍັງ ກະຖືວ່າຖ້າຫາກວ່າຄົນໄທເນາະ ຄົນໄທນີ້ເພິ່ນຈະເຫັນເລື່ອງລາວເຫຼົ່ານີ້ ເພິ່ນຈະສົງສານເນາະ ສົງສານ ແລ້ວກະໃຫ້ຄຳແນະນຳຊະມາກກວ່າເນາະ. ເພິ່ນຈະບໍ່ໄດ້ມອງວ່າບ່າວຍອດນີ້ເປັນຄົນບ້ານນອກເນາະ ເພິ່ນກໍຮູ້ຢູ່ແລ້ວວ່າເຮົາເປັນຄົນບ້ານນອກ ເພິ່ນຈະບໍ່ໄດ້ມາຊ້ຳເຕີມນະ. ແຕ່ວ່າມີຄົນບາງກຸ່ມນະພີ່ນ້ອງ ທີ່ແບບວ່າມາແຊະເນາະ ວ່າບ່າວຍອດນີ້ບ້ານນອກ ຫຼືຄົນທີ່ບໍ່ເຄີຍເຂົ້າໃນເມືອງ. ແນ່ນອນວ່າສະຖານທີ່ເນາະ ທີ່ເຮົາຢູ່ນະ ເປັນທາງດິນແດງເນາະ ຖະໜົນລູກລັງ ໄດ້ເຄີຍເບິ່ງແຕ່ໃນທີວີເນາະ ທີ່ໄດ້ເຫັນເຄື່ອງບິນນະພີ່ນ້ອງເນາະ. ບ່າວຍອດກໍເຄີຍເຫັນແຕ່ໃນທີວີ ແຕ່ພໍບ່າວຍອດມາເຫັນນີ້ ບ່າວຍອດຕື່ນເຕັ້ນນີ້ ບ່າວຍອດກໍຄົງຈະບໍ່ແປກເນາະ ຫຼາຍຄົນກະຄົງຈະບໍ່ແປກເນາະວ່າ ຄົນໜຶ່ງທີ່ເຄີຍແຕ່ດຳໄຮ່ດຳນາເນາະ ຢູ່ໃນໂຄນຕົມ ແລ້ວມາເຫັນສິ່ງທີ່ຈະເລີນ ສິ່ງທີ່ລ້ຳສະໄໝ ສິ່ງທີ່ພັດທະນາເນາະ ມັນກະບໍ່ໄດ້ແປກນະ ທີ່ຈະຕື່ນເຕັ້ນເນາະ. ແຕ່ອາດຈະມີແບບວ່າຄົນບາງກຸ່ມທີ່ຈະເຂົ້າມາເນາະ ເຂົ້າມາວ່າເຮົາຫັ້ນນະ ເພາະວ່າຄົນເຮົາກໍຄື ກໍຈະມີຄົນແບບວ່າອິດສາເນາະ ຫຼືວ່າຄົນທີ່ບໍ່ຫວັງດີ. ຄືຈັ່ງເຮົາຢູ່ປະເທດໄທເນາະ ຊື່ນຊົມປະເທດໄທ ຣີວິວປະເທດໄທ ກະຫາວ່າເຮົານີ້ບ້ານນອກເນາະ ຫາວ່າເຮົານີ້ຂີ້ຂ້າໄທ ຫາວ່າເຮົານີ້ແບບວ່າເຮັດທຸກຢ່າງເນາະເພື່ອເງິນ. ແນ່ນອນວ່າທຸກຄົນມັນກະເຮັດທຸກຢ່າງຫັ້ນລະເພື່ອເງິນເນາະ ແຕ່ວ່າສິ່ງທີ່ຖ່າຍທອດໄປ ຫຼືວ່າສິ່ງທີ່ນຳສະເໜີໄປເນາະ ແລ້ວແຕ່ເປັນມູນຄວາມຈິງ ແລ້ວແຕ່ທຸກຄົນຊິຄິດນະ. ແຕ່ວ່າປະເທດໄທນະເພິ່ນມີ ຄືຈັ່ງໄປຖ່າຍເນາະ ໄອ້ຄອງລະບາຍນ້ຳເນາະ ຄ້າຍໆວ່າເປັນທາງດ່ວນນ້ຳທີ່ສົ່ງນ້ຳລົງໄປສູ່ທະເລ. ນີ້ກໍເປັນຄວາມຈິງເນາະ ທີ່ແບບວ່າຄົນລາວອາດຈະຄິດວ່າມັນເວີເກີນໄປເນາະ ທີ່ຈະສ້າງທາງໃຫ້ນ້ຳ ແຕ່ວ່ານີ້ມັນກໍເປັນເລື່ອງຈິງເນາະ. ແລະກໍເວົ້າເລື່ອງສະໜາມບິນທີ່ໃຫຍ່ ກະແມ່ນເນາະ ປະເທດໄທເພິ່ນກະມີ ກະໃຫຍ່ອີ່ຫຼີ ແລະກະລົດໄຟຟ້າທີ່ແບບວ່າບໍ່ມີຄົນຂັບ ມັນກະມີ ມັນກະເປັນເລື່ອງຈິງ. ກະທຸກໆຢ່າງເນາະ ທີ່ໄດ້ຖ່າຍທອດອອກໄປ ກະແມ່ນລ້ວນທີ່ຈະເປັນຄວາມຈິງເບິດເນາະ. ບ່າວຍອດກະ ບໍ່ໄດ້ແບບວ່າຄິດຫຍັງຫຼາຍນະ ແຕ່ພຽງແຕ່ວ່າບາງສິ່ງບາງຢ່າງມັນກະສະທ້ອນໃຫ້ເຫັນວ່າ ບຸກຄົນເຫຼົ່ານີ້ແມ່ນແບບວ່າ ອາດຈະຍັງບໍ່ໄດ້ມາເຈີເນາະ ບໍ່ໄດ້ມາເຈີສິ່ງທີ່ພັດທະນາເນາະ ສິ່ງທີ່ລ້ຳສະໄໝ. ທຸກຄົນອາດຈະບໍ່ໄດ້ມາເຄີຍເຈີ. ຄືຈັ່ງບ່າວຈອດເອງ ບ່າວຈອດກໍເວົ້າໄດ້ເລີຍວ່າ ຈາກການທີ່ມາອາໄສຢູ່ປະເທດໄທເນາະ ແນ່ນອນວ່າບ່າວຈອດກໍຈະເຫັນຫຼາຍໆຢ່າງ ແຕ່ວ່າບ່າວຈອດບໍ່ໄດ້ມາຢູ່ໃນເມືອງເນາະ. ປົກກະຕິບ່າວຈອດກໍຢູ່ແຕ່ບ້ານນອກເນາະ ຢູ່ແຕ່ບ້ານນອກ ຢູ່ແຕ່ໄຮ່ຢູ່ແຕ່ນາ. ຄືຈັ່ງມາເຫັນແລ້ວມັນກໍຕື່ນເຕັ້ນ ມັນກໍປະທັບໃຈເນາະ ພີ່ນ້ອງເນາະ. ມັນກໍບໍ່ໄດ້ວ່າຈະແບບວ່າ ເຂົາຮ້ອງວ່າໃດພີ່ນ້ອງ ບໍ່ໄດ້ແມ່ນວ່າ ຄົນທີ່ຢູ່ໃນເມືອງເພິ່ນກໍວ່າ ຈະຕື່ນເຕັ້ນຫຍັງອະໄລນັກໜາເນາະ ແຄ່ລົດໄຟ ແຄ່ເຄື່ອງບິນເນາະ. ແນ່ນອນວ່າທຸກຄົນ ຄົນທີ່ເຫັນຢູ່ປະຈຳເນາະ ມັນກໍບໍ່ໄດ້ແມ່ນເລື່ອງແປກນະ ບໍ່ໄດ້ແມ່ນເລື່ອງແປກທີ່ວ່າ ແບບວ່າບໍ່ໄດ້ແມ່ນເລື່ອງແປກທີ່ຈະອາດຈະບໍ່ມີປະຕິກິລິຍາອີ່ຫຍັງເນາະ ແຕ່ສຳລັບຄົນຄົນໜຶ່ງນະ ທີ່ເປັນຄົນບ້ານນອກເນາະ ພີ່ນ້ອງເນາະ ໄດ້ເຫັນ ໄດ້ຊື່ນຊົມເນາະ ບ່າວຈອດເຊື່ອໄດ້ເລີຍວ່າ ຈະຕື່ນເຕັ້ນບໍ່ຕ່າງກັນກັບບ່າວຈອດເນາະ ຈະຕື່ນເຕັ້ນບໍ່ຕ່າງກັນກັບບ່າວຈອດ. ກໍຖືວ່າບ່າວຈອດກະຂໍນຳສະເໜີເນາະ ເລື່ອງລາວທີ່ບ່າວຈອດໄດ້ໄປເຈີເນາະ ໄດ້ວ່າບ່າວຈອດໄດ້ໄປສຳຜັດ ບ່າວຈອດກະຖ່າຍທອດອອກມາໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ແຕ່ພຽງຄົນລາວບາງກຸ່ມເທົ່ານັ້ນແຫຼະ ທີ່ອາດຈະບໍ່ມັກເນາະ ອາດຈະບໍ່ມັກແບບວ່າໃນການນຳສະເໜີເນາະ ປະເທດໄທ ເພາະວ່າບາງຄົນກໍອະຄະຕິກັບປະເທດໄທເດ້ເນາະ ເຊິ່ງວ່າບໍ່ໄດ້ແມ່ນເລື່ອງແປກພີ່ນ້ອງ ບໍ່ໄດ້ແມ່ນເລື່ອງແປກເນາະ. ຫຼຽນກໍມີສອງດ້ານສະເໝີແຫຼະພີ່ນ້ອງ ແຕ່ວ່າບ່າວຈອດກໍຍັງຄົງຖ່າຍຄອນເທັນຕໍ່ໄປເນາະ ເຖິງວ່າຊິໂດນດູຖູກວ່າເປັນຄົນບ້ານນອກ ຫຼືວ່າເປັນຄົນທີ່ບໍ່ຈະເລີນແມ່ນຫຍັງກໍແລ້ວແຕ່ເນາະ ຖືວ່າບ່າວຈອດກໍໄດ້ມີໂອກາດເນາະ ມາຢູ່ປະເທດໄທ. ຂອບຄຸນປະເທດໄທພີ່ນ້ອງ ຂອບຄຸນປະເທດໄທ ຂອບຄຸນແຜ່ນດິນໄທທີ່ໃຫ້ບ່າວຈອດໄດ້ມາຢູ່ຈຸດໆນີ້ເນາະ ໄດ້ມາທຳຢູທູບເນາະ ໄດ້ມາທຳງານໃນປະເທດໄທ. ຄືຈັ່ງການທຳງານເນາະ ກໍເປັນຄວາມສຸກນະ ຢູ່ກັບນາຍຈ້າງທີ່ດີ ນາຍຈ້າງໃຫ້ທະບຽນບ້ານບ່າວຈອດໄດ້ສົ່ງລູກຮຽນເນາະ ແລ້ວກໍມີໂອກາດທີ່ຈະໄດ້ທຳຢູທູບເນາະ. ເຖິງວ່າຢູທູບກໍຖາມວ່າລາຍໄດ້ດີບໍ່ເນາະ ກໍພໍໄດ້ເຊົ່າຄ່າຫ້ອງເນາະ ເນາະ ກໍພໍໄດ້ເຊົ່າຄ່າຫ້ອງ ບາງເດືອນກໍບໍ່ພໍກໍຕື່ມໃສ່ເນາະ ກໍດີກວ່າທີ່ເຮົາບໍ່ເຮັດຫຍັງເລີຍເນາະ ດີກວ່າທີ່ບໍ່ມີລາຍໄດ້ເລີຍນະ ພີ່ນ້ອງເນາະ. ອັນນີ້ກໍຂອບຄຸນທາງພີ່ນ້ອງຝັ່ງໄທທີ່ຊັບພອດເນາະ ຂອບຄຸນ FC ທາງຝັ່ງໄທທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ເຊິ່ງວ່າຄລິບນີ້ເນາະ ບ່າວຈອດກໍຊິຂໍລາພີ່ລານ້ອງໄປກ່ອນພີ່ນ້ອງ. ສະຫວັດດີຄັບ.